ຢູ່ເຮືອນນ້ອງມີຈັກຄົນ ຢູ່ເຮືອນນ້ອງ? ພໍດີຫົກຄົນກັບລູກ. ຮະ? ພໍດີຫົກຄົນກັບລູກ. ລູກ ໂອ້ ເຈົ້າມີຜົວແລ້ວບໍ່? ແມ່ນ. ອໍ ມີໃຜແດ່ຢູ່ເຮືອນ? ນ້ອງສອງຄົນ ແລ້ວກໍພໍ່ແມ່ເຮົາ ແລ້ວກໍລູກ. ຮູ້ສຶກແນວໃດທີ່ແບບວ່າ ໃນຊ່ວງເວລານັ້ນ ຄືເຮົາ ເອີ້ນວ່າຮັບຜິດຊອບພາລະໜ້າທີ່ວ່າຊັ້ນຊະ ແລ້ວບໍ່ມີຫຍັງເລີຍ ແລ້ວກະໃນເວລາດຽວກັນ ເຮົາໄປເລາະຂໍນຳຄົນອື່ນ ນ້ອງຮູ້ສຶກຈັ່ງໃດ? ຢາກໄຫ້ ແລ້ວກໍໃຈໜຶ່ງນີ້ ເອີຍ ບໍ່ຊ່າງເວົ້າ. ນ້ອງຕ້ອງການຫຍັງຫຼາຍທີ່ສຸດ? ຕ້ອງການຫຍັງຫຼາຍທີ່ສຸດເລີຍສຳລັບນ້ອງ ແລ້ວກໍໃນຄອບຄົວຂອງນ້ອງເລີຍ? ໄຟຟ້າມັນບໍ່ມີ. ໂອ້ ຢາກໄດ້ໄຟຟ້າ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວຕູນກໍຍັງຢູ່ບ້ານປ່າລາຍ ເມືອງທ່າແຕງ ແຂວງເຊກອງຄືເກົ່າພີ່ນ້ອງເນາະ. ກໍຫຼັງຈາກທີ່ໄດ້ສອບຖາມພໍ່ບ້ານເນາະ ໄດ້ສອບຖາມພໍ່ບ້ານ ທາງພໍ່ບ້ານເພິ່ນກໍວ່າມີສອງຄອບຄົວທີ່ຄ່ອນຂ້າງທຸກຍາກ ແລ້ວກໍຂາດເຂີນ. ພໍດີທາງທີມງານເຮົາກໍໄດ້ໄປຫາທາງຢູ່ຫັ້ນ ກໍມີຄອບຄົວໜຶ່ງທີ່ທາງເພິ່ນວ່າກໍລູກກຳພ້າກຳພອຍເພິ່ນວ່າ ແຕ່ກໍມີຄົນເບິ່ງແລ້ວພີ່ນ້ອງເອີຍ. ກະຊິຖ່າຍກະຊິອັບເດດ ແຕ່ວ່າມີຄົນເບິ່ງແລ້ວຄ່ອນຂ້າງ ລູກກຳພ້າກຳພອຍຫັ້ນຄ່ອນຂ້າງຈະ ວ່າຊິວ່າງ່າຍໆ ຄ່ອນຂ້າງຈະອົບອຸ່ນແລ້ວນະ ແບບວ່າມີຄົນເບິ່ງແລ້ວວ່າຊັ້ນ. ແຕ່ວ່າໃນຕອນໄປເມື່ອກີ້ນີ້ ບ່າວຕູນກະພໍດີເຫຼື້ອມໄປເຫັນມີເຮືອນຫຼັງໜຶ່ງຄ່ອນຂ້າງຈະທຸກຍາກຫັ້ນລະພີ່ນ້ອງເອີຍ. ແຕ່ວ່າກໍບໍ່ຮູ້ວ່າທາງຢູ່ເຮືອນຢູ່ຊານເພິ່ນເປັນແບບໃດພີ່ນ້ອງ. ພໍດີເຫັນທາງນີ້ ມີຄົນຫົດຜັກຢູ່ນີ້ພີ່ນ້ອງເນາະ. ໜ້າຈະແມ່ນເຮືອນເພິ່ນນັ້ນແຫຼະພີ່ນ້ອງເອີຍ. ນີ້ທີມງານເຮົາມາແຕ່ພຸ້ນ ນີ້ຈອດລົດຈັກຢູ່ນີ້. ມີແຕ່ວ່າຊິເຂົ້າໄປຫານ້ອງເພິ່ນ ແລ້ວກໍຊິຖາມເພິ່ນ ແມ່ນເຮືອນຜູ້ໃດຫັ້ນນີ້ເນາະ. ແຕ່ວ່າກ່ອນຊິໄປຫານ້ອງເພິ່ນກໍໄປເບິ່ງເຮືອນຊານບ້ານຊ່ອງກ່ອນ. ເຮືອນປະມານນີ້ພີ່ນ້ອງເອີຍ. ໂອ້ ເຮືອນກໍຫຼັງນ້ອຍໆ ເຈົ້າ ປະມານ 4 ຄູນ 3 ເຮືອນນີ້ນ້ອຍແຮງເລີຍ. ນີ້ ມັນ 5 ຄູນ 4 ລວມທັງເບິດເລີຍ 5 ຄູນ 4. ມຸງກໍຈະສັງກະສີແດ່ ແຕ່ວ່າກໍໃສ່ໄມ້ໄຜ່ທັບເອົາ. ໂທ້ ໄຟກໍໃສ່ໄຟໂຊລາເຊວ ບໍ່ມີໄຟແຕ່ເບາະຢູ່ໃນ ບໍ່ມີໄຟແບບໄຟລັດໄຟຫຼວງບໍ່ມີ. ໂທ້ ພີ່ນ້ອງ ໄປ ຍ່າງໄປຫາທາງນ້ອງສາວເພິ່ນ ເພິ່ນຢູ່ໃນພຸ້ນລະ. ໂອ້ ນ້ອງເພິ່ນເຮັດ ສະບາຍດີເດີ ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂອ້ ເຈົ້າ ມາພໍ້ນ້ອງເພິ່ນພີ່ນ້ອງເອີຍ. ສະບາຍດີຄັ້ງເດີ. ສຽບໃສ່ນີ້ກໍໄດ້. ໄດ້ບໍ່? ບີບ ບີບ. ໂອ້ ນັ້ນແຫຼະ. ສວນຜັກນ້ອງເອງບໍ່? ແມ່ນ. ໂອ້ ອ້າຍຢາກຖາມວ່າເຮືອນນີ້ແມ່ນເຮືອນຜູ້ໃດ? ເຮືອນພໍ່ແມ່. ເຮືອນພໍ່ແມ່? ແມ່ນ. ໂອ້ ເຮືອນເຈົ້າຕະວ່າຊັ້ນ ແມ່ນບໍ່? ແມ່ນ. ໂອ້ ເນາະ. ອັນນີ້ສວນຜັກພວກເຈົ້າບໍ່? ແມ່ນແລ້ວ. ເຮັດຂາຍບໍ່? ບໍ່ ເຮັດກິນເອງ. ເຮັດກິນເອງ. ແມ່ນ. ດີແລ້ວ ມີສວນຜັກພີ່ນ້ອງເອີຍ. ນ້ອງຊື່ວ່າຈັ່ງໃດນ້ອງ? ດາ. ຊື່ດາ. ແມ່ນ. ໂອ້ ນ້ອງດາ. ອ້າຍຊື່ຕູນເດີ. ໂດຍ. ຢູ່ພຸ້ນແຫຼະ ຢູ່ບ້ານຫ້ວຍດຳໃໝ່. ຄັນໄດ້ໄປກໍໄປຫຼິ້ນ. ຮູ້ບໍ່ບ້ານຈັດສັນ ບ້ານຫ້ວຍດຳ? ຮູ້ຢູ່. ຫັ້ນລະ ຢູ່ຫັ້ນລະ. ເນາະ ພັກແລ້ວ ແລ້ວຫົດຜັກຍັງ? ແລ້ວ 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 ແລ້ວ. ແມ່ນ. ປາດ ກຳລັງວ່າຊິມາຖ່າຍຕອນຫົດຜັກນີ້ ຫົດໃຫ້ເບິ່ງ ຫົດຄືໆ ພີ່ນ້ອງເອີຍ. ອີກຮອບ ອີກຮອບ ຈັດສາກເລີຍນີ້ ນີ້ຈັດສາກນີ້ ນ້ອງເພິ່ນຫົດຜັກແລ້ວແລ້ວນີ້. ພໍດີບໍ່ຕູນ ພໍດີອ້າຍຂີ່ລົດຜ່ານມາ ພໍດີເຫັນນ້ອງຫົດຜັກຢູ່ ກໍເລີຍ ແລ້ວກໍເຫັນເຮືອນຫຼັງນີ້ ກໍເລີຍລົງມາຖາມ. ຜັກກໍບໍ່ງາມ ກໍເລີຍລົງມາຖາມເລີຍ ຢາກຮູ້ວ່າເປັນເຮືອນຜູ້ໃດ. ໂທ້ ຢູ່ເຮືອນນ້ອງມີຈັກຄົນ ຢູ່ເຮືອນນ້ອງ? ພໍດີຫົກຄົນກັບລູກ. ຮະ? ພໍດີຫົກຄົນກັບລູກ. ລູກ ໂອ້ ເຈົ້າມີຜົວແລ້ວບໍ່? ແມ່ນ. ອໍ ມີໃຜແດ່ຢູ່ເຮືອນ? ນ້ອງສອງຄົນ ແລ້ວກໍພໍ່ແມ່ເຮົາ ແລ້ວກໍລູກ ພໍດີຫົກຄົນ. ພໍ່ແມ່ ແມ່ນ ນ້ອງສອງຄົນເປັນສີ່ ລູກຫ້າ ແລ້ວກະນ້ອງ ແມ່ນ ຫົກ ຜົວເດ? ຜົວນີ້ບໍ່ເມືອນຳ. ອໍ ລາວຢູ່ອຸດົມໄຊ. ໂອ້ ຜົວບໍ່ເມືອນຳ. ແມ່ນ. ໂອ້ ນ້ອງເຄີຍສ້າງຄອບຄົວແລ້ວ? ຕອນສ້າງຄອບຄົວຢູ່ໃສ? ຕອນສ້າງຄອບຄົວ ຢູ່ອຸດົມໄຊ. ໂອ້ ໄປຢູ່ອຸດົມໄຊ. ແມ່ນ. ໄປພໍ້ກັນແນວໃດກັບຜົວ? ໄປພໍ້ກັນຢູ່ອັດຕະປື ແລ້ວກໍເອົາກັນ. ໂອ້ ເຮັດວຽກບໍ່ ຢູ່ອັດຕະປື? ແມ່ນ ເຮັດວຽກຢູ່ສວນກ້ວຍ. ຢູ່ສວນກ້ວຍອັດຕະປື. ໂດຍ. ຂໍໂທດເດີທີ່ກ້າວກ່າຍເດີ ເປັນຫຍັງຈຶ່ງບໍ່ເມືອນຳຜົວ? ບໍ່ຮູ້ ລາວວ່າຕົວເອງບໍ່ຢາກເມືອ ເມືອບ້ານຂ້ອຍມັນທຸກ ລາວວ່າຈັ່ງນີ້. ອໍ ບໍ່ຢາກມານຳ ມາບ້ານ ແມ່ນ ແລ້ວມັນທຸກ. ສະແດງວ່າເພິ່ນຮັບຖານະຄອບຄົວພໍ່ແມ່ເຮົາບໍ່ໄດ້. ແມ່ນ. ເສຍໃຈນຳເດີ. ໂດຍ. ແລ້ວຢູ່ເຮືອນຢູ່ຊານນ້ອງເຮັດຫຍັງແດ່ ຢູ່ເຮືອນຢູ່ຊານ? ເຮັດແຕ່ສວນມັນໄດ້ ແລ້ວກໍບໍ່ໄດ້ເຮັດຢ່າງອື່ນ ບໍ່ມີນາ. ບໍ່ມີນາ ມັນກໍໜ້ອຍໜຶ່ງ ເຮັດແຕ່ສວນມັນ. ແມ່ນ. ມັນຂາຍລະປີນີ້? ຂາຍແລ້ວ ບໍ່ໄດ້ຊ້ຳ ໄດ້ແຕ່ 4 ລ້ານ. ເບິດປີ 4 ລ້ານ? ແມ່ນ. ໂອ້ ເຮັດໄຮ່ບໍ່? ບໍ່. ແລ້ວອາຊີບຫຼັກໆເລີຍ ແຕ່ພວກນ້ອງແບບເຮັດຢູ່ເຮືອນ ເຮັດຫຍັງແດ່? ແຕ່ກີ້ຍັງມີຂີດຢາງ ກໍພໍໄດ້ຂີດຢາງແດ່ ແຕ່ປີນີ້ຄົນຫວຽດເຂົາບໍ່ໃຫ້ຂີດແລ້ວ. ໂອ້ ປີນີ້ເພິ່ນບໍ່ໃຫ້ຂີດ. ແມ່ນ. ແລ້ວເຮັດຈັ່ງໃດບາດນີ້? ບໍ່ຮູ້ແຫຼະ. ຄືແຕ່ລະມື້ເອົາໄປໃສແຕ່ລະມື້? ກະຄັນມີໝ່ອງເຂົາໄປຮັບຈ້າງເນາະ ກະໄປຮັບຈ້າງຈັ່ງນີ້. ອໍ ຄັນມີໝ່ອງຮັບຈ້າງຢູ່ບ້ານນີ້. ແມ່ນ. ຖ້າມີຄົນຈ້າງກໍໄປນຳຜູ້ນັ້ນ. ແມ່ນ. ຊິວ່າງ່າຍໆ ອາຊີບຫຼັກ ແລ້ວກໍລາຍໄດ້ຫຼັກໄດ້ຈາກຮັບຈ້າງ. ແມ່ນ. ເຮັດສວນມັນກໍໄດ້ແຕ່ 4 ລ້ານນີ້. ແມ່ນ. ສວນມັນກໍໜ້ອຍໜຶ່ງໄດ້ ບໍ່ມີດິນຄືເຂົາ. ໄປໆ ໄປນັ່ງຄຸຍຢູ່ຫັ້ນ ເພາະວ່າຢູ່ນີ້ມັນມືດແດ່. ຢູ່ພຸ້ນກໍໄດ້. ເອີ ໂອເຄ ຢູ່ຫັ້ນແຫຼະ. ນັ່ງກໍໄດ້ເດີຫຼ້າເດີ. ນັ່ງກໍໄດ້ ນັ່ງກໍໄດ້. ຖ້າອ້າຍຖາມບ່ອນໃດ ຖ້າຕອບໄດ້ກໍຕອບ ຕອບບໍ່ໄດ້ບໍ່ເປັນຫຍັງເດີ. ໂດຍ. ຖ້າບ່ອນໃດມັນຮູ້ສຶກວ່າມັນຕອບບໍ່ໄດ້ກໍບໍ່ເປັນຫຍັງ. ບາງເທື່ອອ້າຍກໍຖາມເກີນອີ່ຫຍັງ ອີ່ຫຍັງກໍ ຄັນຕອບບໍ່ໄດ້ບໍ່ຕ້ອງຕອບເດີ. ຄືວ່າໄດ້ຍິນມື້ກີ້ແວບໆ ໄດ້ຍິນຕອນນ້າບ່າວວ່າຊິຖ່າຍນະ ພໍດີຖາມທາງແມ່ບໍ່ ແມ່ຂອງນ້ອງບໍ່ ຢູ່ນອກມື້ກີ້ນີ້. ແມ່ນ. ຖາມວ່າຜູ້ໃດຢູ່ໃນເຮືອນ ເພິ່ນວ່າລູກສາວ. ອັນນະ ບໍ່ແມ່ນແມ່ ອີ່ຫຍັງລະ ຜູ້ວ່າຊິເຮັດຄອກ ພໍ່ບໍ່? ອັນນັ້ນມັນແມ່ນ ພໍ່ແທ້ໆບໍ່? ບໍ່ ອັນນັ້ນມັນພໍ່ລ້ຽງໃດ໋ ພໍ່ ອັນຜົວໃໝ່. ນ້ອງໂຕສອງຄົນນີ້ມັນລູກພໍ່ໃໝ່ ເຮົາກັບນ້ອງ ນ້ອງເຮົາເອົາເມຍຢູ່ບ້ານອີ່ຫຍັງ ບ້ານໃກ້ໆບ້ານຫ້ວຍດຳຫັ້ນແຫຼະ. ບ້ານໜອງກັນ? ບໍ່ ບ້ານອາຫັງ. ເອີ ບ້ານອາຫັງ ນ້ອງເອົາເມຍຢູ່ຫັ້ນ. ນ້ອງຊາຍ? ແມ່ນ. ນ້ອງຊາຍ. ຜູ້ໃດ ຜູ້ໃດ? ຊື່ອາຫ້າວ. ອາຫ້າວ. ອາຫ້າວ ເພິ່ນກໍຊິຮູ້ຈັກເຮົາຢູ່ ຄັນຢູ່ບ້ານອາຫັງ. ບາງທີລາວກໍຮູ້ຈັກ ລາວຢູ່ບ້ານອາຫັງໄດ້ 2 ປີແລ້ວ. ອ້າຍຢາກຮູ້ໂຕນີ້ ອ້າຍຢາກຮູ້ ສະແດງວ່າແມ່ນີ້ກະ ສະແດງວ່າແມ່ເພິ່ນເອົາຜົວໃໝ່. ແມ່ນ. ແລະນ້ອງໄປຢູ່ນຳແມ່ ແລ້ວກະນ້ອງມີພໍ່ລ້ຽງ. ແມ່ນ. ແມ່ນບໍ່? ມີພໍ່ລ້ຽງ. ອ້າຍນ້ອງທີ່ແບບວ່າຄີງໆສຳລັບນ້ອງເລີຍມີຈັກຄົນ? ແຕ່ຜູ້ດຽວ. ຜູ້ດຽວເລີຍ? ແມ່ນ. ແລ້ວກໍພໍ່ຕາຍປະຕັ້ງແຕ່ຍັງນ້ອຍ. ໂອ້ ນີ້ພໍ່ຕາຍບໍ່? ແມ່ນ. ເສຍໃຈນຳເດີ. ໂດຍ. ພໍ່ຕາຍປະຕັ້ງແຕ່ຍັງນ້ອຍ. ແລ້ວລູກຂອງນ້ອງນີ້ຈັກປີລະ? ໄດ້ແຕ່ 8 ເດືອນ ບໍ່ຮອດປີ. ໂອ້ ກຳລັງ 8 ເດືອນ. ແມ່ນ. ໄປໄດ້ລູກຢູ່ພຸ້ນບໍ່ ຫຼືຢູ່ນີ້? ຖືພາຢູ່ນີ້ ແລ້ວໄປເກີດຢູ່ພຸ້ນ. ອໍ ຖືພາຢູ່ກັບບ້ານນີ້. ແມ່ນ. ສະແດງວ່າຕອນເຮັດສວນກ້ວຍກໍມາຢູ່ບ້ານນີ້? ແມ່ນ ເອົາກັນຢູ່ບ້ານນີ້ນະ. ອໍ ເປັນຜົວເປັນເມຍກັນຢູ່ບ້ານ. ແມ່ນ. ຫຼັງຈາກນັ້ນກໍຍ້າຍໄປຢູ່ພຸ້ນ. ແມ່ນ. ໄປຢູ່ອຸດົມໄຊ. ຍ້າຍມາຢູ່ພຸ້ນແລ້ວຢູ່ບໍ່ໄດ້ ຢູ່ບໍ່ໄດ້ ຜົວລາວແບບເສເພ. ອໍ ໃຊ້ບໍ່ໄດ້ ເລີຍກັບມາຄືນ. ເສເພ. ແມ່ນ. ຜົວໃຊ້ບໍ່ໄດ້ ເສເພ ແລ້ວກໍກັບມາຄືນ. ທັງນີ້ທັງນັ້ນເຮົາກໍ ທາງບ່າວຕູນເອງກໍບໍ່ກ້າຢືນຢັນວ່າທາງຜົວເປັນແນວໃດແນວໃດ ເຮົາບໍ່ໄດ້ຮູ້ ເພາະວ່າເຮົາຮູ້ແຕ່ຝ່າຍດຽວ. ບ່າວຕູນບໍ່ສາມາດຢືນຢັນວ່າຜົວເປັນຄົນແບບໃດ ກໍອັນນີ້ກໍຂໍໂທດຂໍອະໄພເນາະ. ມາຢູ່ບ້ານນີ້ຈັກເດືອນລະ? ໄດ້ເດືອນປາຍແລ້ວ. ເດືອນປາຍແລ້ວເນາະ. ລູກກຳລັງ 8 ເດືອນ. ແມ່ນ. ລູກກຳລັງ 8 ເດືອນ ແລ້ວກໍຢູ່ບ້ານນີ້ກໍຫຼັກໆມາຮັບຈ້າງ. ບໍ່ມີດິນເດ້. ບໍ່ໄດ້ເຮັດຫຼາຍຄືເຂົາ. ແລ້ວຄືມື້ນີ້ນ້ອງໄປໃສມື້ນີ້? ມື້ນີ້ໄປຊ່ອຍພໍ່ເຖົ້າຫຼົກມັນ. ໂອ້ ໄປຊ່ອຍພໍ່ເຖົ້າຫຼົກມັນ. ແມ່ນ. ບໍ່ໄດ້ໄປຮັບຈ້າງ? ບໍ່. ໄປຊ່ອຍນີ້ເພິ່ນກໍໄດ້ແບ່ງໄດ້ຫຍັງຢູ່ບໍ່? ລາວກໍໃຫ້ຢູ່. ແຕ່ໃຫ້ບໍ່ຫຼາຍ. ໃຫ້ບໍ່ຫຼາຍ. ນ້ອງຮູ້ສຶກຈັ່ງໃດທີ່ ອັນນີ້ຊິຖາມຄວາມຮູ້ສຶກ ຂໍອະນຸຍາດຖາມເດີ ຕອນແລກໆແຕ່ກີ້ເນາະ ຕອນແມ່ເອົາຜົວໃໝ່ ໂດຍ ເອົາພໍ່ລ້ຽງຂອງນ້ອງຫັ້ນ ນ້ອງອາຍຸຈັກປີຕອນນັ້ນ? ຍັງນ້ອຍນະ ຍັງນ້ອຍເນາະ ຮຽນປ.3 ປ.4 ນີ້ແຫຼະ. ໂອ້ ແຕ່ວ່າຮູ້ຄວາມແລ້ວເນາະ. ຮູ້ຄວາມແລ້ວ. ພໍ່ຕາຍປະຕັ້ງແຕ່ອາຍຸ 5 ປີ. ຮູ້ສຶກຈັ່ງໃດກັບພໍ່ລ້ຽງ? ແບບວ່າດີບໍ່? ແບບເພິ່ນເບິ່ງແຍງດີບໍ່? ລາວດີ. ດີເນາະ. ຮັບຜິດຊອບທຸກຢ່າງ ເຮົາເປັນລູກລາວ ລາວດີສຸດແລ້ວ. ພໍ່ລ້ຽງຜູ້ອື່ນນີ້ເຮົາວ່າບໍ່ດີ ພໍ່ລ້ຽງເຮົານີ້ເຮົາດີສຸດແລ້ວ. ຄືເພິ່ນມາເປັນເສົາຫຼັກຄອບຄົວເລີຍ. ແມ່ນ. ແລ້ວນ້ອງເດ ຮູ້ສຶກຈັ່ງໃດທີ່ແບບວ່າຜົວບໍ່ມານຳ ຫຼືວ່າແບບແຕກແຍກຈັ່ງຊີ້? ກະບໍ່ຊ່າງຊິເວົ້າຄືກັນໂຕນີ້. ມີຄວາມລຳບາກແນວໃດກັບການລ້ຽງລູກຜູ້ດຽວນີ້? ລຳບາກອັນບໍ່ມີໃຜຊິຊອກເງິນ ເຮົາຊິໄປຊອກກະມີຄາກັບລູກຢູ່ເຮືອນ ຊິປະກັບລູກຍັງນ້ອຍ. ລູກຍັງກິນນົມເນາະ. ແມ່ນ. ບໍ່ມີໃຜເບິ່ງເລີຍບໍ່? ຖ້າສົມມຸດວ່າໄປເຮັດວຽກເຮັດງານນະ? ມັນກະບໍ່ມີ. ແຕ່ວ່າແມ່ນ ເພາະວ່າລູກກຳລັງກິນນົມຢູ່ ຖ້າສົມມຸດນ້ອງເພິ່ນໄປ ແມ່ນຢູ່ມີຄົນເບິ່ງ ແຕ່ວ່າກະຍັງກິນນົມ ກະສົມມຸດວ່າຊື້ເລັກຕາຊອກເລັກຕາຊອຍເອົາໃຫ້ ລາວກະກິນເລັກຕາຊອຍຢູ່ບໍ່? ກິນແລ້ວດຽວນີ້. ດຽວນີ້ກິນແລ້ວເນາະ ກິນໄດ້ແລ້ວເນາະ. ແມ່ນ ໄດ້ 8 ເດືອນແລ້ວ ກິນໄດ້. ກິນໄດ້ແລ້ວ 8 ເດືອນ. ໂອ້ 8 ເດືອນກຳລັງເປັນຕາແພງເດ້. 8 ເດືອນນະ. ແລ້ວຄິດຢູ່ບໍ່ ແບບວ່າຢາກໃຫ້ຜົວມາຢູ່ນຳເຮົາ? ໃຈໜຶ່ງກໍຢາກໃຫ້ມາຢູ່ ໃຈໜຶ່ງບໍ່ຢາກ ເພາະວ່າຜົວລາວມັນຄົນແບບວ່າບໍ່ໃຫ້ກຽດຄົນອື່ນ. ອໍ ບໍ່ນັບຖືຜູ້ອື່ນ. ກໍເລີຍຮັບບ່ອນນັ້ນບໍ່ໄດ້ ກໍເລີຍແບບ ແມ່ນ ມາຢູ່ບ້ານ. ແມ່ນ. ພໍ່ແມ່ວ່າຈັ່ງໃດໃນມື້ແລກທີ່ນ້ອງມາບ້ານນັ້ນ? ເຂົາກໍ ສຸດທີ່ເຮົາແບບຕັດສິນໃຈເອງ ເຂົາວ່າບັງຄັບໃຜບໍ່ໄດ້ ວ່າຈັ່ງນີ້. ສຸດທີ່ລູກຕັດສິນໃຈແນວໃດ ພໍ່ແມ່ກໍເອົາໃຈນັ້ນ. ພີ່ນ້ອງເອີຍ ຊີວິດທາງນ້ອງເພິ່ນ ຊີວິດໄປຮັບຈ້າງຢູ່ ເອີ້ນວ່າໄປຮັບຈ້າງຢູ່ຕ່າງແຂວງພຸ້ນແຫຼະ ຢູ່ເມືອງຫຍັງເກາະ ອັດຕະປື? ເມືອງໄຊເສດ ບໍ່ແມ່ນ ເມືອງສາມັກຄີໄຊ. ສາມັກຄີໄຊ. ເມືອງສາມັກຄີໄຊ ບ່ອນທີ່ມີສວນກ້ວຍ ພີ່ນ້ອງ ສວນກ້ວຍຂະໜາດໃຫຍ່ ຂອງຜູ້ໃດເຈົ້າຂອງຢູ່ຫັ້ນ? ບໍ່ຮູ້ຊື່ ຮູ້ແຕ່ຄົນຈີນ. ຄົນຈີນເນາະ. ແມ່ນ ເຄີຍເຫັນຢູ່ນຳໂຊຊຽວ ນຳຕິກຕັອກຫຍັງ ເພິ່ນມັກລົງມັກຫຍັງຫັ້ນນະ ແຕ່ວ່າບ່າວຕູນເອງບໍ່ເຄີຍໄປຈັກເທື່ອ. ໄປເຮັດວຽກຢູ່ຫັ້ນໄດ້ຈັກເດືອນ? ໄດ້ 2 ເດືອນ 2-3 ເດືອນນີ້ແຫຼະ. ໂອ້ ໄປເຮັດວຽກຢູ່ຫັ້ນ 2-3 ເດືອນ ໄປເຈີກັບ ແມ່ນ ຜູ້ນັ້ນ. ແມ່ນ. ອໍ ຮູ້ຈັກກັນປະມານ 2-3 ເດືອນຄືກັນນີ້ແຫຼະ ລົງມາແລ້ວກະເຫັນກັນເລີຍ. ນ້ອງລົງໄປແລ້ວກະເຫັນກັນເລີຍ. ແມ່ນ. ລົງໄປແລ້ວເຫັນກັນເລີຍ ແລ້ວກະ ແມ່ນ ໄດ້ຄຸຍກັນ. ແມ່ນ. ຄຸຍກັນ ຖືກຄໍກັນ ແລ້ວກະເລີຍຕົກລົງເປັນຜົວເປັນເມຍກັນ. ແມ່ນ. ນ້ອງ ສະແດງວ່ານ້ອງມີບົດຮຽນ ມີປະສົບການແລ້ວກັບການມີຊີວິດຄູ່. ນ້ອງຢາກບອກຕົວເອງແນວໃດກັບຊີວິດຄູ່ທີ່ຜ່ານມາ ແລ້ວກະຖ້າມີຄົນຕໍ່ໄປ ສົມມຸດນະ ສົມມຸດວ່າ ຊິເລືອກຜູ້ຊາຍດີໆເບິ່ງກ່ອນ. ອໍ ຈະບໍ່ເອົາ ຈະບໍ່ຜິດພາດອີກຊ້ຳສອງ. ອໍ ໂອເຄ ພີ່ນ້ອງເອີຍ ກະ ໃນຊີວິດນີ້ ນັບແຕ່ນ້ອງມາບ້ານ ພ້ອມກັບມີລູກນ້ອຍ ເລື່ອງຫຍັງທີ່ນ້ອງຄິດວ່ານ້ອງຄິດໜັກທີ່ສຸດ? ເລື່ອງເງິນ. ເງິນ. ເງິນ ບໍ່ມີເງິນຢູ່ບໍ່ໄດ້ ເພາະວ່າຊຸມື້ນີ້ຕ້ອງຊື້ກິນ. ແມ່ນ. ຊື້ກິນ ຖ້າເຮົາບໍ່ມີອັນນ່າ ເຂົາເອີ້ນວ່າຄືຈັ່ງຊີ້ເນາະ ຖ້າບໍ່ມີລູກຍັງວ່າໄຄ. ແມ່ນ. ແຕ່ນີ້ມີລູກ ມີລູກມານຳ ເຊິ່ງເຮົາບໍ່ສາມາດປະຕິເສດໄດ້ ເຮົາບໍ່ສາມາດໃຫ້ຄົນອື່ນລ້ຽງໄດ້ຫັ້ນນະ. ເປັນລູກຂອງເຮົາ ເຂົ້າໃຈຢູ່ເນາະ. ເຄີຍຢູ່ບໍ່ຕອນນັບແຕ່ມາຢູ່ບ້ານ ແລ້ວກະບໍ່ມີເງິນຊິຊື້ຮອດນົມໃຫ້ລູກ? ເຄີຍ ເຄີຍເປັນ ເຄີຍມີຄືກັນ. ເຄີຍມີ ແລ້ວເປັນຈັ່ງໃດ ເລົ່າປະສົບການໃຫ້ຟັງໄດ້ບໍ່? ໂອ້ ມັນທຸກ ມັນທຸກແຮງນະ ຄິດວ່າຈະໄປຢືມຂອງຜູ້ອື່ນກໍບໍ່ມີໃຜໃຫ້. ຄິດວ່າຈະໄປຊອກກໍໄປຊອກບໍ່ເປັນ ໄປຫາບໍ່ເປັນ ເຮົາມີລູກນ້ອຍ. ຢາກໄຫ້ ຢາກໄຫ້ແຮງຕອນນັ້ນ. ຄິດຫຼາຍຈົນແບບນອນບໍ່ຫຼັບ. ເຄີຍໄຫ້ບໍ່? ກໍເຄີຍໄຫ້. ເຄີຍໄຫ້ນຳລູກບໍ່? ແມ່ນ ເຄີຍ. ຄິດຫຼາຍກໍໄຫ້ເລີຍ. ເປັນຫຍັງຈຶ່ງໄຫ້? ໄຫ້ ຄິດແບບຊີວິດຕໍ່ໄປຊິລ້ຽງເຂົາຈັ່ງໃດ ເພາະວ່າເຮົາມັນທຸກ. ໄດ້ກໍສູ້ໆເດີ. ໂດຍ. ໃນເມື່ອລູກເກີດມາແລ້ວ ເກີດມາດ້ວຍຄວາມຮັກ ເຮົາກໍຕ້ອງລ້ຽງເພິ່ນດ້ວຍຄວາມຮັກເຊັ່ນກັນ. ບໍ່ແມ່ນວ່າເພິ່ນເກີດມາດ້ວຍບັງເອີນ ເຖິງແມ່ນວ່າບັງເອີນກໍຕາມ ຊີວິດຄົນຄົນໜຶ່ງເກີດມາລືມຕາເຫັນໂລກເນາະ. ເນາະ ທັງ ຄືສັງຄົມໃນບ້ານ ຊາວບ້ານຊາວຊ່ອງອີ່ຫຍັງ ກໍມີຢູ່ບໍ່ ຄົນທີ່ມາເວົ້າໃຫ້ເຮົາແບບວ່າ ເຮັດໃຫ້ເຮົາທໍ້ໃຈ ເຮັດໃຫ້ເຮົາອາຍເມື່ອຍ? ມີ ກໍມີ. ມີບໍ່? ມີສ່ວນຫຼາຍເດ້ ຄັນເວົ້າເລື່ອງນັ້ນ. ເວົ້າແນວໃດແດ່? ມັກເວົ້າ ເພິ່ນເວົ້າແນວໃດ? ເວົ້າແບບ ເຂົາແບບເວົ້າວ່າ ຊົມຈັ່ງນີ້ ແບບຊົມນຳໜ້າເຮົາ ເອີຍ ເວົ້າຫຼາຍ ບໍ່ຊ່າງຊິເວົ້າ. ແບບເພິ່ນມາຊົມນຳໜ້າເຮົາ. ແມ່ນ. ຊົມນຳໜ້າ ເຫັນເຮົາທຸກແບບນີ້ ມາຊົມນຳໜ້າຕື່ມເລີຍ. ແມ່ນ. ແບບວ່າເຫັນເຮົາມີລູກແລ້ວລ້ຽງຜູ້ດຽວຈັ່ງຊີ້. ແລ້ວກະ ສົມນ້ຳໜ້າເຮົາໄປຊອກເງິນບໍ່ໄດ້. ເອົາແຕ່ລູກຢູ່ເຮືອນ. ຜົວກະປະ. ເຂົາວ່າຈັ່ງຊັ້ນເລີຍບໍ່? ແມ່ນ ເຂົາວ່າຈັ່ງຊັ້ນເລີຍ. ໂທ້ ໂດຍ ແລ້ວກະເຂົ້າປາອາຫານຢູ່ເຮືອນນ້ອງນີ້ ເຮັດຈັ່ງໃດ ຊື້ເອົາບໍ່? ຊື້ເອົາ ຄັນບໍ່ມີເງິນກະອົດແຫຼະ ມີເງິນກະຊື້ເອົາຈັ່ງນັ້ນ. ເຄີຍມີຢູ່ບໍ່ ແບບວ່າຢູ່ເຮືອນນີ້ບໍ່ມີເງິນ ແລ້ວກະບໍ່ມີເຂົ້າກິນ ເຄີຍບໍ່? ເຄີຍ ເຄີຍທຸກ. ໃນຊ່ວງໃດ? ໃນຊ່ວງໃດ? ຊ່ວງກ່ອນທຸກຈົນແບບໄປເລາະຢືມຂອງເຂົາ ໄປເລາະຂໍເຂົ້າເຂົາ. ໄປເລາະຂໍເຂົ້າຜູ້ອື່ນເລີຍ? ແມ່ນ. ໂທ້ ຮູ້ສຶກແນວໃດທີ່ແບບວ່າ ໃນຊ່ວງເວລານັ້ນ ຄືເຮົາ ເອີ້ນວ່າຮັບຜິດຊອບພາລະໜ້າທີ່ວ່າຊັ້ນຊະ ແລ້ວບໍ່ມີຫຍັງເລີຍ ແລ້ວກະໃນເວລາດຽວກັນ ເຮົາໄປເລາະຂໍນຳຄົນອື່ນ ນ້ອງຮູ້ສຶກຈັ່ງໃດ? ຢາກໄຫ້ ແລ້ວກໍໃຈໜຶ່ງນີ້ ເອີຍ ບໍ່ຊ່າງເວົ້າ. ເຂົ້າໃຈຢູ່ ເຂົ້າໃຈຢູ່ ຄືເຮົາແບບບໍ່ມີຫຍັງ ຄືແຕ່ລະມື້ກະ ແຕ່ລະມື້ນ້ອງໄປຮັບຈ້າງອີ່ຫຍັງ ຫຼັກໆເລີຍແມ່ນຮັບຈ້າງເນາະ. ແມ່ນ ເທົ່າທີ່ນ້ອງວ່າ ຄັນສະເລ່ຍວ່າໄປຮັບຈ້າງກັບຢູ່ລ້າໆ ຫຼືວ່າໄປຮັບຈ້າງກັບໄປວຽກຕົວເອງ ອັນໃດຫຼາຍກວ່າ? ຄັນເວົ້າແທ້ນີ້ ໄປວຽກເຮົາເອງນີ້ໄດ້ຫຼາຍກວ່າໃດ໋. ບໍ່ ແບບລາຍມື້ຫັ້ນນະ ໄປລາຍມື້ຫັ້ນນະ. ອໍ ໄປລາຍມື້ ຮັບຈ້າງ ຮັບຈ້າງລາຍມື້. ແມ່ນເນາະ. ວຽກເຮົາເອງບໍ່ຄ່ອຍໄດ້ເຮັດ ເພາະມັນບໍ່ມີເດ້. ມີແຕ່ໄປຮັບຈ້າງຊຸມື້. ຊ່ວງກຣີດຢາງກໍໄປກຣີດຢາງ ແຕ່ດຽວນີ້ຫວຽດເຂົາບໍ່ເອົາແລ້ວ ເຂົາເລືອກບ້ານອື່ນ. ເມື່ອຍບໍ່? ໄປຮັບຈ້າງ. ເມື່ອຍ ແຕ່ສູ້. ເມື່ອຍຄືໄປພັກຜ່ອນແດ່. ຄັນເມື່ອຍກໍພັກຜ່ອນ. ແລ້ວຢາກຖາມວ່າ ໃນຊີວິດນີ້ ໃນປັດຈຸບັນນີ້ ຕອນນີ້ ນ້ອງຕ້ອງການຫຍັງຫຼາຍທີ່ສຸດ? ຕ້ອງການຫຍັງຫຼາຍທີ່ສຸດເລີຍສຳລັບນ້ອງ ແລ້ວກໍໃນຄອບຄົວຂອງນ້ອງເລີຍ? ໄຟຟ້າມັນບໍ່ມີ. ໂອ້ ຢາກໄດ້ໄຟຟ້າ. ຊຸມື້ນີ້ນີ້ໃຊ້ແຕ່ໄຟອັນແສງສະຫວ່າງ. ໂອ້ ບໍ່ມີໄຟຟ້າ. ໃຊ້ໄຟແສງສະຫວ່າງ. ແມ່ນ. ໂອ້ ພີ່ນ້ອງເອີຍ ບ່າວຕູນຖ່າຍໃຫ້ເບິ່ງເລີຍເມື່ອກີ້ນີ້ ແມ່ນໃຊ້ແຕ່ແສງສະຫວ່າງ ຄືຕ້ອງການທີ່ສຸດເລີຍ ມີແຕ່ໄຟແສງສະຫວ່າງ ມີແຕ່ໄຟຟ້າເລີຍ. ແມ່ນ ຕ້ອງການໄຟຟ້າທີ່ສຸດ ເພາະວ່າມັນບໍ່ມີ ມັນທຸກ ຊິເຮັດຫຍັງກໍລຳບາກ ບໍ່ມີໄຟ. ນອກຈາກໄຟຟ້າເດ້ ຄິດວ່າແມ່ນຫຍັງທີ່ຄອບຄົວຂອງນ້ອງ ຖ້າຂາດອັນນີ້ໄປນີ້ມັນຕາຍເລີຍ? ເຂົ້າ ເຂົ້າສານ. ເຂົ້າສານ. ແມ່ນ ບໍ່ມີຕົວນັ້ນມັນຢູ່ບໍ່ໄດ້ເລີຍ. ແລ້ວຢູ່ເຮືອນນ້ອງປັດຈຸບັນນີ້ມີບໍ່? ບໍ່ມີ. ບໍ່ມີຈັກອັນເລີຍ? ບໍ່ມີຈັກເລັກນ້ອຍເລີຍ? ມີຢູ່ຢ່າງໜ້ອຍໜຶ່ງ. ເບິດຫັ້ນກໍບໍ່ຮູ້ຈະໄປຫາທາງໃດອີກ. ຊ່ວງນີ້ກໍບໍ່ໄດ້ໄປຈ້າງແດ່ ບໍ່ມີໃຜຈ້າງ. ອາໄສແຕ່ນຳຮັບຈ້າງເນາະ. ແມ່ນ. ສ່ວນຫຼາຍຄືຮັບຈ້າງຢູ່ບ້ານນີ້ ສ່ວນຫຼາຍຮັບຈ້າງນຳຜູ້ໃດ? ຮັບຈ້າງນຳຄົນຫວຽດ. ໂອ້ ຄົນຫວຽດເຂົາຈ້າງ ຄົນຫວຽດ ຊ່ວງກ່ອນ. ແມ່ນ. ຄົນຫວຽດ ວຽກແບບໃດລະ? ຍັດດິນ ເມົາເອົາ ແລ້ວກໍ ຍັດດິນ. ແມ່ນ. ຍັດດິນໃສ່ຖົງ. ແມ່ນ. ໂອ້ ເພິ່ນຈ້າງແນວໃດນະ? ຈ້າງຖົງ 200 ບໍ່ແພງ. ໂອ້ ຖົງ 200 ແລ້ວເວລາໄປຮັບຈ້າງນີ້ ຄືຢູ່ໃນເຮືອນພວກນ້ອງນີ້ ໄປຮັບຈ້າງຈັກຄົນທີ່ແບບວ່າໄປຮັບຈ້າງໄດ້? ມີແຕ່ສາມຄົນ ພໍ່ກັບແມ່ ແລ້ວກໍເຮົາ. ອໍ ພວກນ້ອງໆຍັງຮຽນ. ໂອ້ ບາງທີນ້ອງກໍໄປເອົາລູກ. ອໍ ນ້ອງສອງຄົນນັ້ນຍັງຮຽນ? ແມ່ນ ຍັງຮຽນ. ບາງເທື່ອກໍເອົາລູກຂອງນ້ອງ. ແມ່ນ. ນ້ອງຄິດແນວໃດກັບລູກຂອງນ້ອງ ລະຫວ່າງເປັນພາລະໃຫ້ນ້ອງ ແລ້ວກະຄືຄວາມໂຊກດີຂອງນ້ອງ? ເວົ້າຄວາມຊື່ກະມີຄວາມສຸກນະ ມີລູກ. ມີຄວາມສຸກ. ແມ່ນ. ເມື່ອຍມາໄດ້ເຫັນໜ້າລູກ. ແມ່ນ. ຕອນເຊົ້າກໍເມື່ອຍ ແລງມາມາເຫັນລູກກໍເຊົາເມື່ອຍແລ້ວ. ກຳລັງໃຈແມ່ນລູກໝົດ. ແຕ່ຖ້າມື້ໃດບໍ່ມີເງິນຊື້ນົມໃຫ້ລູກ ເຮົາກໍຄິດໜັກອີກ. ແມ່ນ ຄິດໜັກຈົນໄຫ້ອີກ. ຄິດຫຍັງບໍ່ອອກ. ໂອເຄ ພີ່ນ້ອງເນາະ ເອົາ ກະອ້າຍກະບໍ່ໄດ້ມີຫຍັງເດີ ມາ ເອີ້ນວ່າກະພໍດີຜ່ານເຫັນພີ່ນ້ອງເອີຍ ກະວ່າຊິໄປທາງອັນນີ້ ກະພໍດີເຫັນທາງເຮືອນນ້ອງເພິ່ນ ແລ້ວກະເຫັນນ້ອງເພິ່ນກຳລັງຫົດຜັກ ພໍດີແລ້ວນ້ອງເພິ່ນຫົດຜັກພີ່ນ້ອງເນາະ. ຈັ່ງໃດກໍສູ້ໆເດີ. ໂດຍ. ໂອເຄ ມີແຕ່ວ່າ ອ້າຍກໍຊິໄດ້ກັບກ່ອນເດີ. ໂດຍ. ບໍ່ໄດ້ມີຫຍັງເອົາມາໃຫ້. ຕອນແລງນີ້ຊິກິນຫຍັງຕອນແລງນີ້? ບໍ່ຮູ້ຄືກັນ ບໍ່ມີຫຍັງກິນ. ບໍ່ຮູ້ເລີຍ? ບໍ່. ໂອ້ ໂທ້ ພີ່ນ້ອງເອີຍ. ເນາະ ນ້າບ່າວກໍ ອ້າຍກໍບໍ່ໄດ້ມີຫຍັງເດີ ແຕ່ ໂດຍ ຊື້ໝີ່ ຊື້ໄຂ່ໄກ່ມາໃຫ້. ໂດຍ ຂອບໃຈ. ໂດຍ ສູ້ໆເດີ. ໂດຍ. ໂດຍ ໂດຍ ຖ້າໂອກາດໜ້າ ຖ້າມີຫຍັງ ມີຂ່າວດີຫຍັງ ກໍຈະໄດ້ມາຫາອີກເດີ. ໂດຍ. ໂດຍ ກະສູ້ໆຫັ້ນແຫຼະ ໄດ້ລູກໄດ້ເຕົ້າກະສູ້ຊົນເຮັດວຽກ ບ່ອນໃດມີຈ້າງມີຫຍັງກະໄປ ກະຄືນ້ອງຫວານໆແຫຼະພີ່ນ້ອງເອີຍ ຢູ່ບ້ານນີ້ຜູ້ໃດມີຈ້າງກະໄປເບິດ ບໍ່ເວັ້ນ ແລ້ວກະບໍ່ໄດ້ຖາມ ເພິ່ນຈ້າງ ຄືຄົນຢູ່ໃນບ້ານຈ້າງນີ້ ເພິ່ນຈ້າງແນວໃດ ໄປແນວໃດ? ວັນລະແສນ. ໂອ້ ໄຄແນ່ ວັນລະແສນ ໄຄກວ່າຖົງລະ 100 ຖົງລະ 100 ນີ້ກະໄດ້ເທົ່າໃດ ຄັນສະເລ່ຍນີ້? ກະບໍ່ໄດ້ ໄດ້ມື້ໜຶ່ງກະມີແຕ່ 130,000 140,000 ສ່ຳນັ້ນ. ອໍ ຕໍ່ຄົນ. ແມ່ນ. ອໍ ຄືໄດ້ມາແຕ່ລະເທື່ອນີ້ ໄດ້ມາປຸບ ຄືຈັ່ງຂອງນ້ອງນີ້ ຄືຈັ່ງນ້ອງເດີ ໃນປັດຈຸບັນນີ້ຄືນ້ອງແບບມີລູກຈັ່ງຊີ້ ໂດຍ ແລ້ວນ້ອງໄປຮັບຈ້າງນີ້ ນ້ອງໄດ້ມານີ້ ເງິນສົມມຸດນ້ອງໄດ້ມາແຕ່ລະມື້ ນ້ອງເຮັດແນວໃດ? ນ້ອງເກັບເອງບໍ່ ຫຼືວ່າໃຫ້ພໍ່ແມ່ເພິ່ນເກັບ ຫຼືວ່າແນວໃດ? ເກັບເອງ ເພາະວ່າເຮົາຕ້ອງລ້ຽງລູກ. ແມ່ນ. ຊື້ໃຫ້ລູກແບບນົມບໍ່ ອີ່ຫຍັງລູກກໍກິນແລ້ວດຽວນີ້. ໂດຍ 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 ບໍ່ໄດ້ຊື້ລິກຕາຊອຍມາເນາະ ໃຫ້ລູກເພິ່ນ ກະຢ່າລະ ດຽວມື້ໜ້າມື້ໃນຖ້າໄດ້ມາ ຈະໄດ້ຊື້ມາຝາກມາຕ້ອນທາງນ້ອງເພິ່ນ ພີ່ນ້ອງເອີຍ. ໂອເຄ ມີແຕ່ວ່າອ້າຍກະຊິກັບກ່ອນໄດ໋ບັດນີ້ໄດ໋. ໂດຍ. ນ້ອງກະໄປຕົ້ມໝີ່ສູ່ລູກສູ່ແມ່ກິນເດີ. ດຽວມື້ໜ້າຖ້າມີຂ່າວດີຫຍັງກະ ຖ້າໄດ້ມາທາງນີ້ຫຍັງກະຊິໄດ້ແວ່ມາຫາເດີ. ໂດຍ. ໂດຍ ໄປເຮົາ ແລ້ວບໍ່? ໂອເຄ ພີ່ນ້ອງເອີຍ ກະ ໂອ້ຍ ຫົດຫູ່ໃຈອີ່ຫຼີ ມາທາງບ້ານປາລາຍກະ ທາງບ້ານເຮົາກໍທຸກແລ້ວ ມາທາງນີ້ທຸກກວ່າບ້ານເຮົາອີກ ພີ່ນ້ອງເອີຍ ໂດຍສະເພາະນ້ອງດາ ຫຼືວ່າແມ່ລູກອ່ອນ ທີ່ໄດ້ຜົວ ແລ້ວກະໄປຢູ່ນຳຜົວ ແລ້ວຜົວເສເພ ຫຼືວ່າບໍ່ດີ ແຕ່ວ່າກະວ່າທັງນີ້ທັງນັ້ນ ບ່າວຕູນຍັງບໍ່ສາມາດ ບ່າວຕູນບໍ່ສາມາດຢືນຢັນວ່າທາງຜົວບໍ່ດີບໍ່ ຫຼືວ່າເມຍບໍ່ດີຈຶ່ງແຍກກັນເນາະ ແຕ່ບ່າວຕູນບໍ່ສາມາດຢືນຢັນໄດ້. ແຕ່ສິ່ງທີ່ບ່າວຕູນສາມາດຢືນຢັນໄດ້ກໍຄື ນ້ອງອີ່ຕົນ ໜ້າສົງສານອີ່ຫຼີ ມາເຮືອນກະ ເຮືອນຊານກະບໍ່ໄດ້ມີຫຍັງພີ່ນ້ອງ ແມ້ແຕ່ໄຟໃຊ້ກະໃຊ້ໂຊລາເຊວ ໂຊລາເຊວນີ້ບໍ່ຮອດທ່ຽງຄືນໝົດ ໂຊລາເຊວນີ້ບໍ່ຮອດທ່ຽງຄືນໝົດ ບໍ່ຢາກຄິດສະພາບເລີຍ ຖ້າຕອນກາງຄືນແຫຼະ ລູກໄຫ້ລູກຫຍັງ ໂອ້ ມັນຄືຊິຍາກຢູ່ພີ່ນ້ອງເນາະ. ແລ້ວກະເວົ້າເລື່ອງຊີວິດການເປັນຢູ່ ອາຊີບຫຼັກໆແມ່ນຮັບຈ້າງພີ່ນ້ອງ ຮັບຈ້າງຫາເງິນ ຫາເຊົ້າກິນຄ່ຳ ຫາເຊົ້າກິນຄ່ຳ. ໄຄແນ່ຂອງນ້ອງເພິ່ນກໍຄືມີພໍ່ລ້ຽງ ພໍ່ລ້ຽງເພິ່ນມາລ້ຽງຊ່ອຍ ແຕ່ກະມັນຈະມີຄວາມໂຊກຮ້າຍຢູ່ໃນຫັ້ນ ບໍ່ມີດິນດອນຕອນຫຍ້າພີ່ນ້ອງເອີຍ ບໍ່ມີບ່ອນປູກສ້າງ ບໍ່ມີບ່ອນເຮັດ. ທາງນ້ອງດາເພິ່ນ ຫຼືວ່ານ້ອງແມ່ລູກອ່ອນ ແມ່ລູກກຳລັງ 7 ເດືອນ 8 ເດືອນ ນ້ອງເພິ່ນກໍລຳບາກຢູ່ ຕອນບໍ່ມີເງິນຊິຊື້ນົມຊື້ເຂົ້າໃຫ້ລູກກິນ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກະຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານ ທີ່ຕິດຕາມຮັບຊົມຄລິບກັບບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ແລ້ວກະຝາກແດ່ເດີ ທາງນ້ອງດາເພິ່ນ ແລ້ວກໍຄອບຄົວນ້ອງເພິ່ນ ຖ້າຜູ້ໃດຢາກຈະຊ່ວຍເຫຼືອນ້ຳຈິດນ້ຳໃຈ ຜູ້ລະເລັກຜູ້ລະນ້ອຍ ພໍໄດ້ຊື້ນົມໃຫ້ລູກນ້ອຍເພິ່ນ ຈະ 10 20 ພັນ 10 20 ບາດ ກະທາງທີມງານເຮົາ ຫຼືວ່າບ່າວຕູນກໍຍິນດີທີ່ຈະເປັນສະພານບຸນໃຫ້ພີ່ນ້ອງເນາະ. ໂອເຄ ໄປ ພົບພໍ້ກັນໃໝ່ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ ໄປ.